ດີເດີພີ່ນ້ອງເບິດທຸກຜູ້ທຸກຄົນເນາະ, ມາພໍ້ກັນກັບສາວນຸ່ຍຄືເກົ່າເນາະ ໃນຊ່ອງສາວນຸ່ຍພາກິນ. ມື້ນີ້ສາວນຸ່ຍຊິພາພີ່ນ້ອງມາກິນຕຳເຂົ້າປຸ້ນໃສ່ໝາກແຕງເນາະ, ຕຳຊົ່ວ ຕຳປົກກະຕິນີ້ແຫຼະພີ່ນ້ອງ. ພິເສດມີຂາໄກ່ມານຳມື້ນີ້ ເປັນສ່ວນປີກມັນເນາະ. ແລ້ວກະຜັກເຮົາມີມື້ນີ້ມີຫຼາຍຢ່າງຢູ່ ຜັກຫອມປ້ອມ ໝາກຖົ່ວພູ ຜັກຫອມປົ່ນ ແລ້ວກະສະຫຼັດເນາະ. ມາພີ່ນ້ອງ ບໍ່ເວົ້າຫຼາຍ ຫິວເຂົ້າແຮງແລ້ວ. ມາ ມາ ຊິມເບິ່ງກ່ອນ. ເບິ່ງແຕ່ສີກໍຮູ້ເດີພີ່ນ້ອງເອີຍ ວ່າເຜັດສ່ຳໃດ. ແຊບໆນຳກັນ. ມື້ນີ້ຍາຍເອົາຫຼານເດ້ ມື້ນີ້ຍາຍເອົາຫຼານມາແລ້ວ. ສຽງນີ້ໄດ້ຍິນຮອດສາມບ້ານພຸ້ນພີ່ນ້ອງ. ເປັນຄືກັນບໍ່? ແຊບໆນຳກັນ. ຊ່ວງນີ້ເປີດລາຍການກໍບໍ່ທັນຢາກເປັນປານໃດພີ່ນ້ອງ. ຈຳຫັດແອບຫັດເວົ້າໄປນຳກັນເລີຍ. ຕຳເຂົ້າປຸ້ນໃສ່ໝາກແຕງ. ກົກຕີນໄກ່ ອັນນີ້ທອດເອງ ຊື້ມາທອດເອງເລີຍ. ກອບອີ່ຫຼີ ກອບຄັກ. ຂໍບອກວ່າແຊບ ແຊບທຸກມື້ພີ່ນ້ອງເອີຍ. ຄຳໃຫຍ່ໆ. ຊົດນ້ຳກ່ອນ. ກົກປີກໄກ່ໃຫຍ່ໆເລີຍ. ເປີດລາຍການມາກໍໃສ່ຢ່າງໃຫຍ່ເລີຍເນາະພີ່ນ້ອງ. ມັນຢາກເຮັດ ບໍ່ຢາກຄອງປານໃດພີ່ນ້ອງເອີຍ. ເຮົາບໍ່ທັນເຄີຍວ່າຊັ້ນຊະ. ມາ ແຊບໆ. ສຽງລົບກວນແດ່ເດີພີ່ນ້ອງ ວ່າເຮັດຢູ່ໜ້າບ້ານເດີ ມັນກໍມີສຽງລົດ. ຍາຍກໍເອົາຫຼານຂ້າງໆ. ລອງເຮັດກິນເບິ່ງເດີພີ່ນ້ອງເອີຍ. ເກືອບກະເດັນເຂົ້າຕາ. ບໍ່ມີຫຍັງກິນເລີຍພີ່ນ້ອງເອີຍ. ຢາກກິນກຸ້ງເຂົາກໍບໍ່ມາຂາຍ ມັນຕິດໂຄວິດ. ມີໜອນເວີຍພີ່ນ້ອງ ມີໜອນແລ້ວເຂົາຈັ່ງເອີ້ນວ່າຜັກສົດ ມັນຈັ່ງປອດໄພ. ສຽງລົດ. ເຮົາບອກເລີຍວ່າມື້ນີ້ແຊບ ແຊບທຸກມື້. ໝາກແຕງ. ກອບດີເນາະ. ມ່ນຕຳເຂົ້າປຸ້ນເນາະ ຕຳເຂົ້າປຸ້ນໃສ່ໝາກແຕງນິດໜຶ່ງ ຜັກຫຼາຍເນາະ. ອີ່ມລະມື້ນີ້. ຂອບໃຈພີ່ນ້ອງຫຼາຍໆເດີ ທີ່ໃຫ້ການຕິດຕາມ ໃຫ້ການເບິ່ງເນາະ. ນຸ້ຍກໍພະຍາຍາມຊິປັບປຸງຕົວເອງໃຫ້ດີຂຶ້ນຕື່ມເນາະ. ແຕ່ວ່າຊ່ວງທຳອິດນີ້ກໍຊິບໍ່ປານໃດ ເພາະວ່າເຮົາບໍ່ທັນມີປະສົບການໃນດ້ານນີ້ວ່າຊັ້ນຊະ. ຈັ່ງໃດກໍຂອບໃຈຫຼາຍໆເດີພີ່ນ້ອງເອີຍ. ໄປກ່ອນ ບາຍບາຍ ມື້ໜ້າມາພົບກັນໃໝ່ເນາະ.